ວັນທີ 12 ພຶດສະພາ 2026 ນີ້, ກອງບັນຊາການທະຫານແຂວງບໍລິຄຳໄຊໄດ້ຈັດພິທີມອບເງິນນະໂຍບາຍອຸດໜູນບຳນານໃຫ້ແກ່ພະນັກງານອາວຸໂສທີ່ໄດ້ຮັບການປະຕິບັດນະໂຍບາຍພັກການຮັບເບ້ຍບຳນານ, ໂດຍພາຍໃຕ້ການເປັນປະທານຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ຄະນະຫ້ອງ, ພະແນກການກ່ຽວຂ້ອງ ແລະ ພະນັກງານທີ່ຮັບເບ້ຍບຳນານເຂົ້າຮ່ວມ. ສະຫາຍພັນໂທ ສົມຈັນ ພົມມະລາ ຫົວໜ້າພະແນກພະນັກງານ ຫ້ອງການເມືອງທະຫານແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານພັກການຮັບເບ້ຍບຳນານ, ໂດຍອີງຕາມກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ ເລກທີ 54/ສພຊ ລົງວັນທີ 27 ມິຖຸນາ 2018 ແລະ ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ເລກທີ 43/ສພຊ ໝວດທີ 1 ມາດຕາ 33 ແລະ 34 ກະຊວງປ້ອງກັນປະເທດຕົກລົງໃຫ້ພະນັກງານອາວຸໂສຢູ່ກອງບັນຊາການທະຫານແຂວງບໍລິຄຳໄຊ ຈຳນວນ 15 ສະຫາຍ ພັກການຮັບເບ້ຍບຳນານ, ພ້ອມທັງມອບເງິນອຸດໜູນບຳນານໃຫ້ພະນັກງານທີ່ໄດ້ພັກຜ່ອນຮັບເບ້ຍບຳນານຢ່າງສົມກຽດ, ໂດຍແມ່ນສະຫາຍພັນເອກ ຈັນນີ ສີສຸກ ແລະ ສະຫາຍພັນເອກ ພິດາວັນ ພິມເຮືອງສີ ເປັນຜູ້ກ່າວມອບ. ໂອກາດນີ້ ສະຫາຍປະທານກໍໄດ້ໂອ້ລົມ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ບັນດາສະຫາຍທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະ ກໍໄດ້ປະກອບສ່ວນຢ່າງຕັ້ງໜ້າໃນການສ້າງສາບັນດາກົມກອງທົ່ວທະຫານແຂວງບໍລິຄຳໄຊມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆມາ, ພ້ອມທັງຮຽກຮ້ອງໃຫ້ພະນັກງານອາວຸໂສທີ່ພັກການຮັບເບ້ຍບຳນານຄັ້ງນີ້ ຈົ່ງສືບຕໍ່ປະກອບສ່ວນວຽກງານຢູ່ທ້ອງຖິ່ນຕົນໄດ້ດຳລົງຊີວິດຢູ່ ແລະ ສຶກສາພົມການເມືອງແນວຄິດໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ຊາວໜຸ່ມ, ເຍົາວະຊົນ ໃຫ້ຮັບຮູ້ ແລະ ເຊື່ອມຊຶມຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່ຂອງພັກເຮົາ.